ສະບາຍດີທຸກຄົນ, ຕອນນີ້ເຮົາກໍຢູ່ທີ່ສະຖານີ BTS ສາລາແດງເດີທຸກຄົນເດີ. ມາເບິ່ງນຳກັນວ່າການທີ່ເຮົາໄປໄອຄອນສະຫຍາມດ້ວຍລົດໄຟຟ້າ BTS ມາເບິ່ງນຳກັນເລີຍວ່າຊິເສຍເງິນເທົ່າໃດ ແລ້ວກະເຮັດຫຍັງແດ່ ແລ້ວກະໄປນັ່ງຕໍ່ສະຖານີຫຍັງແດ່ເດີທຸກຄົນ. ເອົາມາເບິ່ງນຳກັນເລີຍ. ຕອນນີ້ເຮົາກໍຊື້ຕົ໋ວເປັນທີ່ຮຽບຮ້ອຍແລ້ວເດີທຸກຄົນເດີ, ຈາກສາລາແດງໄປກຸງທົນບູລີ ສະຫຼຸບແລ້ວກໍຄື 35 ບາດຕໍ່ຄົນເນາະທຸກຄົນເນາະ. ໄດ້ຕົ໋ວເປັນທີ່ຮຽບຮ້ອຍແລ້ວ, ຕອນນີ້ກໍຖ້າລົດມາຢ່າງດຽວເດີທຸກຄົນເດີ, ຊິໄປຕໍ່ທີ່ໄອຄອນສະຫຍາມ. ຫຼັງຈາກນັ້ນເຮົາກໍຊິມາຕໍ່ລົດສາຍສີທອງໄປໄອຄອນສະຫຍາມກັນເລີຍເດີທຸກຄົນເດີ, ກໍຊິປະມານນີ້ເນາະ 17 ບາດເດີທຸກຄົນເດີ, 17 ບາດຕໍ່ຄົນເນາະ. ຊິໄປຈອດຮອດໜ້າໄອຄອນສະຫຍາມເລີຍເດີທຸກຄົນເດີ, ກໍຊິປະມານນີ້. ສະຖານີຕໍ່ໄປຂ້ອຍກໍຊິໄປລົງຢູ່ທີ່ຈະເລີນນະຄອນເດີທຸກຄົນເດີ. ຈະເລີນນະຄອນກໍ ສະຖານີຈະເລີນນະຄອນນັ້ນກໍຄືໜ້າໄອຄອນສະຫຍາມນັ້ນເອງເດີທຸກຄົນເດີ, ກໍຄືສາມາດລົງໄປເຂົ້າໄອຄອນສະຫຍາມໄດ້ເລີຍເດີທຸກຄົນເດີ, ບໍ່ໄກແລ້ວ. ຄືລົງຈາກສະຖານີລົດໄຟຟ້າແມ່ນເຂົ້າຮອດໄອຄອນເລີຍ, ສະດວກສະບາຍແຮງທຸກຄົນ. ຫຼັງຈາກທີ່ເຮົາລົງຈາກລົດໄຟຟ້າ ຕອນນີ້ກໍຊິປະມານນີ້ເດີທຸກຄົນເດີ, ທັງມ່ວນທັງຕື່ນເຕັ້ນເນາະທຸກຄົນເນາະ. ບໍ່ເຄີຍເຂົ້າມາທາງນີ້ຈັກເທື່ອເນາະ, ເທື່ອນີ້ເທື່ອແລກເດີທຸກຄົນເດີທີ່ເຂົ້າມາຄັ້ງນີ້ເນາະ. ມາເບິ່ງນຳກັນວ່າຊິເປັນຈັ່ງໃດແດ່. ນີ້ທຸກຄົນ ບັນຍາກາດຂ້າງໃນກໍຊິປະມານນີ້ເດີທຸກຄົນເດີ, ງາມແຮງເນາະ, ຮູ້ສຶກວ່າສະອາດແຮງ ແລ້ວກໍຮູ້ສຶກວ່າບໍ່ຄ່ອຍຊິນກັບທາງປານໃດຫັ້ນນະ ເພາະວ່າບໍ່ເຄີຍເຂົ້າເນາະ. ອັນນີ້ກໍຊິເປັນບັນຍາກາດທາງຮ້ານຄ້າເນາະ, ທາງຮ້ານຄ້າກໍຊິປະມານນີ້ເດີທຸກຄົນ. ອັນນີ້ງາມແຮງເດີ, ທາງຮ້ານຄ້າກໍຄົນກໍຄ່ອນຂ້າງຫຼາຍເດີທຸກຄົນເດີ, ອາຫານກໍຫຼາກຫຼາຍຢ່າງແຮງ, ເລືອກກິນບໍ່ຖືກເລີຍທຸກຄົນເດີ. ບໍ່ແມ່ນຫຍັງຍອມແພ້ຍ້ອນລາຄາກໍປານນັ້ນເດີທຸກຄົນເດີ, ລາຄາຄ່ອນຂ້າງສູງຜິດປົກກະຕິເນາະ. ຫ້າງທົ່ວໆໄປກໍລາຄາຫຼັກສິບກໍມີ, ແຕ່ວ່າຢູ່ນີ້ລາຄາຫຼັກສິບຄ່ອນຂ້າງຍາກເດີທຸກຄົນເດີ, ສ່ວນຫຼາຍແມ່ນຫຼັກຮ້ອຍຂຶ້ນໄປເດີທຸກຄົນ. ອັນນີ້ ນີ້ກໍຈະເປັນຈະລະເຂ້ເນາະ ທີ່ເຫັນມາເມື່ອກີ້ນີ້. ອາກາດຕອນປະມານ 1 ທຸ່ມເດີທຸກຄົນເດີ, ກໍຊິປະມານນີ້ເດີທຸກຄົນເດີ. ພໍເຂົ້າຮອດໄອຄອນສະຫຍາມປຸບ ບາດດຽວກໍ 1 ທຸ່ມພໍດີເລີຍ. ນີ້ນະ ໄອຄອນສະຫຍາມທາງຝັ່ງແມ່ນ້ຳເຈົ້າພະຍາເນາະທຸກຄົນເນາະ. ອັນນີ້ກໍຊິເປັນຕຶກຄູສອງແຄນ ຫຼືວ່າຫຍັງແຫຼະ ບໍ່ຮູ້ ບໍ່ແນ່ໃຈຄືກັນເດີທຸກຄົນ. ອັນນີ້ໄອຄອນສະຫຍາມ, ບັນຍາກາດຂ້າງໃນຂອງໄອຄອນສະຫຍາມຖືວ່າອະລັງການສຸດໆເລີຍທຸກຄົນເດີ. ຜູ້ໃດຍັງບໍ່ເຄີຍໄປເບິ່ງໄປຊົມກໍສາມາດໄປເບິ່ງໄປຊົມໄດ້ເດີທຸກຄົນເດີ, ຕື່ນຕາຕື່ນໃຈດີ. ນີ້ກໍຊິເປັນນ້ອງໝາເນາະທຸກຄົນ, ບໍ່ເຄີຍຮູ້ບໍ່ເຄີຍເຫັນຄືກັນ, ຫາກໍເຫັນເທື່ອແລກເລີຍນີ້, ຍອມຮັບເລີຍ. ຕອນມາໄດ້ບໍ່ເຫັນ, ເຫັນແຕ່ຕອນກັບ. ແປກໃຈຄືກັນບໍ່ວ່ານ້ອງຍັງມີລົມຫາຍໃຈຢູ່ເດີທຸກຄົນເດີ, ບໍ່ຮູ້ວ່າເປັນເຂົາສ້າງມາແບບໃດກໍບໍ່ຮູ້ຄືກັນເນາະ. ເຮົາບໍ່ມີຂໍ້ເທັດຈິງ ແລະ ບໍ່ມີລາຍລະອຽດຫຍັງເດີທຸກຄົນເດີ, ພຽງແຕ່ວ່າເຫັນມັນງົດງາມ ແລ້ວກໍເຫັນຄົນມາຖ່າຍຮູບຫຼາຍຄົນ ກໍເລີຍເຂົ້າມານຳເນາະທຸກຄົນເນາະ. ກໍຊິປະມານນີ້ເນາະ ກ່ອນກັບ. ບັນຍາກາດຕອນກັບເດີທຸກຄົນເດີ.